ແຊມສັນໄດ້ເຜົາທຳລາຍພືດຜົນ, ໄຮ່ອະງຸ່ນ ແລະ ສວນໝາກກອກໃນເມືອງຕິມນາ ໄດ້ແຜ່ກະຈາຍຢ່າງໄວໄປທົ່ວເມືອງຕ່າງໆຂອງຊາວຟີລິສຕີນ. ຊາວຟີລິສຕີນຈຶ່ງພະຍາຍາມວາງແຜນຫຼາຍຢ່າງເພື່ອຈັບກຸມແຊມສັນ, ຜູ້ທີ່ໄດ້ກາຍເປັນທີ່ຮູ້ຈັກໄປທົ່ວ. ເມື່ອພວກເຂົາໄດ້ຍິນວ່າແຊມສັນມາຮອດເມືອງກາຊາ, ຊາວເມືອງກໍວາງແຜນດັກຊຸມລໍຖ້າໝົດຄືນ ແລະ ຈະຂ້າລາວໃນຕອນເຊົ້າ. ແຕ່ໃນກາງຄືນ, ແຊມສັນລຸກຂຶ້ນ ແລະ ມ້າງປະຕູເມືອງກາຊາ ພ້ອມທັງເສົາ ແລະ ລູກກອນອອກທັງໝົດ. ລາວຍົກຂຶ້ນໄວ້ເທິງບ່າ ແລະ ເອົາໄປວາງໄວ້ເທິງພູທີ່ຢູ່ຕໍ່ໜ້າເມືອງເຮບໂຣນ. ສຳລັບຄົນໃນສະໄໝນັ້ນ, ການສູນເສຍປະຕູເມືອງເປັນຄວາມອັບອາຍຢ່າງໜັກ. ເບິ່ງແລ້ວ, ແມ່ນແຕ່ອາວຸດ ແລະ ການວາງແຜນຂອງຊາວຟີລິສຕີນກໍບໍ່ສາມາດຕ້ານທານແຊມສັນໄດ້, ເຮັດໃຫ້ພວກເຂົາຍິ່ງຢ້ານກົວລາວຫຼາຍຂຶ້ນ. ຕໍ່ມາ, ແຊມສັນໄດ້ໄປຍັງຮ່ອງພູໂຊເຣັກ ແລະ ໄດ້ພົບກັບຍິງຄົນໜຶ່ງຊື່ເດລີລາ. ບັນດາຜູ້ນຳຂອງຊາວຟີລິສຕີນທີ່ເຕັມໄປດ້ວຍຄວາມຢ້ານກົວ ບໍ່ກ້າຜະເຊີນໜ້າກັບແຊມສັນໂດຍກົງ. ພວກເຂົາຈຶ່ງໃຫ້ເງິນຈຳນວນຫຼາຍແກ່ເດລີລາ ເພື່ອໃຫ້ນາງຫາຄວາມລັບຂອງພະລະກຳລັງຂອງລາວ. ແຊມສັນມີຄວາມລັບຢູ່ແທ້. ເມື່ອທູດສະຫວັນຂອງພະເຈົ້າໄດ້ປາກົດແກ່ແມ່ຂອງລາວ, ໄດ້ກຳນົດກົດເກນໃນຊີວິດຂອງລາວໄວ້ ແລະ ແຊມສັນໄດ້ຖືຮັກສາຂໍ້ໜຶ່ງຢ່າງເຄັ່ງຄັດ ຄືການບໍ່ຕັດຜົມ. ເມື່ອລາວພົບເດລີລາ, ຜົມຂອງລາວຖືກຖັກເປັນເຈັດປອຍຢ່າງເປັນລະບຽບ. ເດລີລາຈຶ່ງເລີ່ມລໍ້ລວງລາວວ່າ, ພະລັງອັນຍິ່ງໃຫຍ່ຂອງເຈົ້າມາຈາກໃສ? ຄັ້ງທຳອິດ, ແຊມສັນຕອບວ່າ, ຖ້າມັດຜົມຂ້ອຍດ້ວຍເຊືອກໃໝ່ທີ່ຍັງບໍ່ແຫ້ງ, ຂ້ອຍຈະໝົດກຳລັງ. ແຕ່ເມື່ອເດລີລາເຕືອນວ່າ ຊາວຟີລິສຕີນຈະມາຂ້າລາວ, ແຊມສັນກໍຕື່ນ ແລະ ສະບັດເຊືອກອອກໄດ້ຢ່າງງ່າຍດາຍ. ເດລີລາຍັງຄົງຖາມອີກວ່າ, ເປັນຫຍັງເຈົ້າຕົວະຂ້ອຍ? ຄວາມລັບຂອງເຈົ້າແມ່ນຫຍັງ? ຄັ້ງທີສອງ ລາວຕອບວ່າ, ຖ້າມັດຂ້ອຍດ້ວຍເຊືອກໃໝ່ທີ່ບໍ່ເຄີຍໃຊ້, ຂ້ອຍຈະໝົດກຳລັງ. ແຕ່ກໍຍັງບໍ່ສາມາດເຮັດຫຍັງລາວໄດ້. ເດລີລາບໍ່ຍອມແພ້ ແລະ ໃນຄັ້ງທີສາມ ແຊມສັນກ່າວວ່າ, ຖ້າຖັກຜົມເຈັດປອຍຂອງຂ້ອຍເຂົ້າກັບກີ່ຕ່ຳຫູກ, ຂ້ອຍຈະອ່ອນກຳລັງ. ເບິ່ງຄືຈະໃກ້ຄວາມລັບເຂົ້າມາແລ້ວ. ແຕ່ແຊມສັນກໍຍັງຫຼຸດພົ້ນໄດ້. ແຕ່ດ້ວຍການກົດດັນຢ່າງຕໍ່ເນື່ອງຂອງເດລີລາ, ແຊມສັນກໍອ່ອນແຮງທາງໃຈ. ໃນທີ່ສຸດ, ລາວກໍເປີດເຜີຍຄວາມລັບວ່າ, ຂ້ອຍບໍ່ເຄີຍຕັດຜົມ. ຖ້າຖືກຕັດ, ຂ້ອຍຈະໝົດກຳລັງ ແລະ ຈະເປັນຄືຄົນທົ່ວໄປ. ແລ້ວແຊມສັນເປັນຢ່າງໃດຕໍ່ໄປ? ເດລີລາໄດ້ສວຍໂອກາດເມື່ອລາວນອນຫຼັບ, ເອີ້ນຄົນມາ ແລະ ຕັດຜົມຂອງລາວອອກ. ແຊມສັນຈຶ່ງສູນເສຍກຳລັງ, ຖືກຊາວຟີລິສຕີນຈັບ ແລະ ຖືກລົງໂທດໂດຍການເຈາະແກ່ນຕາອອກ. ລາວກາຍເປັນຄົນທີ່ຖືກເຍາະເຍີ້ຍຂອງຊາວຟີລິສຕີນ, ເພາະລາວບໍ່ສາມາດຕ້ານທານການລໍ້ລວງຢ່າງຕໍ່ເນື່ອງ ແລະ ນຳຄວາມລັບທີ່ພະເຈົ້າປະທານໃຫ້ໄປໃຊ້ເພື່ອຄວາມພໍໃຈຂອງຕົນເອງ. ພະຄຳພີກ່າວວ່າ, ລາວບໍ່ຮູ້ເລີຍວ່າພະເຈົ້າໄດ້ຊົງປະຖິ້ມລາວໄປແລ້ວ. ເປັນເລື່ອງໜ້າເສົ້າທີ່ຊີວິດຂອງແຊມສັນຈົບລົງດ້ວຍຄວາມລົ້ມເຫຼວ.